ພາກັນຂຶ້ນຈາກໂລກາແລ້ວພີ່ນ້ອງ ເດັກໆຂຶ້ນເມືອເທິງເຮືອນເບິດແລ້ວ ຍັງຕັ້ງແຕ່ຜູ້ຢູ່ໃນຕະກ້າຜູ້ໜຶ່ງ ຍັງນັບກ້າ ກວດເບິ່ງກ້າ ບໍ່ແລ້ວຊ້ຳພີ່ນ້ອງ ກ້າຕານີ້ຍັງເວີ້ງໜ້ອຍໜຶ່ງຫັ້ນ ທາງຫຼັງ ວ່າຊິເອົາໃຫ້ແລ້ວບໍ່ແລ້ວຊ້ຳ ຍັງເວີ້ງໜ້ອຍໜຶ່ງ. ລູກສາວຍັງນັບກ້າຢູ່ ເຫຼືອນັ້ນພາກັນຂຶ້ນເທິງເຮືອນໄປຫາອາບນ້ຳອາບໃນ ຈັ່ງວ່າຊິໄປຫາເຮັດກິນນີ້. ໂອ້ຍ ຍັງຫຍອກກັນຢູ່ທາງຫຼັງ. ກ້າແມ່ພຸດປີນີ້ຄືຊິເຫຼືອຫຼາຍພີ່ນ້ອງ ເບິ່ງແດ່ຕິນີ້ ໂລກາໄດ້ 225 ມັດ ເອົາໄປລຳ ໄປລຳໄດ້ນາ 7 ໄຮ່ລະ 6 ໄຮ່ 7 ໄຮ່ 7 ໄຮ່ປາຍ ກ້າ 225 ມັດພີ່ນ້ອງ. ນີ້ກໍຊິໄດ້ຢູ່ປະມານ 200 ປາຍນີ້ ທີ່ດົກມື້ນີ້ນີ້. ມື້ນີ້ບໍ່ໄດ້ລຳ ລຳແຕ່ຕອນເຊົ້າ ຕອນເຊົ້າລຳໄດ້ໄຮ່ໜຶ່ງ ກໍເລີຍພາກັນມາດົກກ້າ ບໍ່ມີກ້າພີ່ນ້ອງ ເບິດກ້າກ່ອນ. ນີ້ກໍຊິໄດ້ປະມານ 200 ປາຍ. ເບິ່ງໃນຕິນີ້ ກ້າຕານີ້ ຄັນເອົາໄປລຳນີ້ ເກືອບໃບຢາກແລ້ວນາພີ່ນ້ອງ ຍັງຢູ່ເບື້ອງພຸ້ນ ເທິງພຸ້ນ ຕາເທິງຫັ້ນຍັງເປັນຕາ ສອບໜຶ່ງເດ້. ແມ່ພຸດເອົາກ້າ ເອົາເຂົ້າປູກລົງມີສອງສອບ ຕາທີ່ດົກນີ້ກໍສອບໜຶ່ງ ຕາເທິງພຸ້ນກໍສອບໜຶ່ງ. ປີນີ້ກ້າຈະເຫຼືອຫຼາຍພີ່ນ້ອງ ຄືບາງປີກາຍນີ້ແມ່ນກ້າແມ່ພຸດບໍ່ເຫຼືອ ບໍ່ເຫຼືອຍ້ອນວ່ານ້ຳຖ້ວມ ເຮົາໄດ້ລຳຫຼາຍເທື່ອ ລຳນາພໍດີສອງເທື່ອສາມເທື່ອ ຈັ່ງກະຫ່າວແລ້ວນາພີ່ນ້ອງເອີຍ. ປີນີ້ນີ້ຝົນນະ ໄດ້ມາລຳຊ່ວງຝົນເຊົາຕົກລິນ ຄັນແມ່ນມາລຳຖືກຊ່ວງຝົນຕົກລິນ ກໍຊິໄດ້ລຳຫຼາຍເທື່ອຄືກັນຫັ້ນແຫຼະ ກ້າກໍຊິບໍ່ພໍນາຄືກັນ. ເພາະຄັນລຳໄປແລ້ວມັນກໍຕຸ້ຍກ້າເຮົາ ເປື່ອຍ ເປື່ອຍແລ້ວກໍຫອຍກໍກິນພີ່ນ້ອງ. ຕາເທິງບໍ່ທັນໄດ້ດົກພໍດີພີ່ນ້ອງເອີຍ ຍັງນີ້ ຕາດຽວນີ້ຢ້ານພໍບໍ່ຈັກ. ລຳແລ້ວ 7 ໄຮ່ ຍັງນາ 7 ໄຮ່ ເພາະວ່ານາ 14 ໄຮ່ພີ່ນ້ອງ. ກ່ຽວຫົວຜັກ ຊິເຮັດກິນສູ່ພວກລູກໆກິນຕອນແລງພີ່ນ້ອງ. ຊິເຮັດຕົ້ມໝູຫວານ. ໂອ້ ເປີດໝໍ້ກ່ອນ ລືມເປີດໝໍ້. ຊິເຮັດຕົ້ມໝູຫວານ. ນີ້ ຊີ້ນໝູຊອຍແລ້ວນະ. ຈຽວນ້ຳຕານກ່ອນ ຈຽວນ້ຳຕານມັນເຫຼືອງໆ. ເອົາຊີ້ນໝູລົງໝໍ້ແລ້ວພີ່ນ້ອງ ລືມຖ່າຍ ລືມບີບກົດຖ່າຍ. ໃສ່ໜໍ່ໄມ້ນຳ ນີ້ໜໍ່ໄມ້ ໃສ່ໜໍ່ໄມ້ນຳ. ວ່າຊິຕົ້ມປະໄວ້ແກງເລີຍນີ້ ນີ້ ກໍເລີຍວ່າຊິມາໃສ່ອັນນີ້ໃສ່ ນີ້ມາໃສ່ຕົ້ມຫວານ ຕົ້ມໝູຫວານໃຫ້ພວກເດັກໆກິນ. ດົກກ້າເມື່ອຍກໍຢາກກິນແນວຊີ້ນຫວານ ກິນແຕ່ຊີ້ນໝູ ແຕ່ວ່າຊິເອົາອັນນັ້ນຂຶ້ນມາຢູ່. ໃສ່ໄຂ່ນຳ ອັດຕາໄຂ່ນີ້ຜູ້ລະໜ່ວຍບໍ່ນີ້? ຜູ້ລະໜ່ວຍ. ອັດຕາໄຂ່ຜູ້ລະໜ່ວຍ ເລື່ອງນັ້ນກິນຊີ້ນໝູເອົາ. ມາປອກຊ່ອຍອ້ານີ້ໄວໆ. ມີຄົນເບື່ອໄຂ່ເດ້ ເຮົາກໍໃສ່ອັດຕາຜູ້ລະໜ່ວຍ. ມີບໍ່ເບື່ອໄຂ່? ເບື່ອແລ້ວບໍ່ໄຂ່? ເບື່ອ ເບື່ອຍັງຍິ້ມຢູ່. ຄັນຄົນເບື່ອໄຂ່ມັນເຮັດໜ້າຕ່າງນີ້ ອັນຄົນເບື່ອໄຂ່. ຮຽນຢູ່ບ້ານບໍ່ຄ່ອຍຊິກິນເຂົ້າ ມີແຕ່ໄປເລາະແມ່ນບໍ່? ດຽວນີ້ບໍ່ຄ່ອຍໄປ. ເຊົາໄປແລ້ວບໍ່ດຽວນີ້? ຄາດຳນາ. ແລ້ວໄປຫາຕັ້ງແຕ່ເລາະບ້ານ. ມັນແຕ່ເຂົ້າໄປນີ້ນະ ອະລໍດີ. ເມືອຊິໄປດຳນາບໍ່ເມືອ? ຊ້ຳເຂົ້າເມືອພີ່ ເຂົາລຳແລ້ວກ່ອນນະ. ຄືວ່າຊິບອກພໍ່ເອົາອັນນັ້ນ ເອົາໝີ່ໄວ້ໃຫ້ຢູ່ຈັກສອງໂລ ເອົາກ໋ວຍຈັບນຳ ມາຕົ້ມເຮັດເຝີກິນ ຕົ້ມເຝີໃສ່ອັນນັ້ນ ໃສ່ໄກ່. ຢູ່ເຮືອນມີເປັດຢູ່ບໍ່? ມີບໍ່? ຫຼາຍບໍ່? ບໍ່ຈັກ. ຫາກເຮັດເຝີເປັດແລ້ວມັນແຊບ ມັນນົວດີ. ນ້ອງຟຸດ ພວກລູກໆເຂົາຍໍພາເຂົ້າມາແລ້ວພຸ້ນ. ໄປ ປິ່ນເຂົ້າ ຫາກິນເຂົ້າລູກ. ພາກັນຕັກເຂົ້າຜູ້ລະຖ້ວຍ ຜູ້ລະຖ້ວຍ ກຽມເບິດລະ. ຂອງຜູ້ໃດຢູ່ຫຼັງຕູ້ເຢັນ? ພໍ່ກິນເຂົ້າປຽກ ຄົນລະໝ່ອງ ພໍ່ນັ່ງຢູ່ເບື້ອງນີ້ ພວກລູກໆນັ່ງຢູ່ເບື້ອງ ພໍ່ກິນຕົ້ມເຂົ້າປຽກ ເຂົ້າປຽກປາ. ແຊບ ແຊບ. ກິນໂລດລູກ ກິນໂລດ ພາກັນກິນໂລດ. ໂຊນນີ້ມັນເບື້ອງລູກ ພວກລູກໆ ນ້ອງດາວລູກ ນັ່ງບໍ່ວິດຕາ ພາກັນກິນ ນັ່ງກິນຕິລູກ. ກິນໂລດ ກິນໂລດລູກ ພາກັນກິນໂລດ. ພວກລູກໆກໍພາກັນກິນເຂົ້າ ເປັນພາ ຄືເຕັມພາເດີ. ແມ່ພຸດກິນນະ ກິນກ່ອນນະ ເພາະຂຶ້ນມາຕັ້ງແຕ່ໂລກາເມື່ອຍຫຼາຍ ກໍເລີຍວ່າກິນກ່ອນພວກລູກໆ.